10 ຈຸດເດັ່ນຂອງສະວິດອັນຟາ 12. ໜຶ່ງ, ໜ້າຈໍຂະໜາດ 12 ນິ້ວ, ພາແນວແບບ IPS ຮອງຮັບການສຳຜັດສູງສຸດ 10 ຈຸດພ້ອມກັນ. ສອງ, ຮາດດິສເປັນ SSD ໂຕໃໝ່, ມີຄວາມຈຸ 128 ກິກະໄບ. ສາມ, ຊິບກຣາຟິກແບບຝັງໃນໜ່ວຍປະມວນຜົນ, ລຸ້ນ Intel HD Graphic 520. ສີ່, ກ້ອງເວັບແຄມຮອງຮັບຄວາມລະອຽດສູງສຸດທີ່ 1080 ພິກເຊວ Full HD. ຫ້າ, ຕົວເຄື່ອງມາພ້ອມກັບລະບົບລະບາຍຄວາມຮ້ອນດ້ວຍຂອງເຫຼວ, ເຮັດໃຫ້ເວລາໃຊ້ງານຕົວເຄື່ອງຈະບໍ່ມີສຽງລົບກວນຈາກພັດລົມເລີຍ. ຫົກ, ຕົວເຄື່ອງໃຊ້ເປັນໂລຫະແອໂນໄດສ໌ອາລູມີນຽມ, ໃຫ້ມີຄວາມແຂງແຮງ, ຫຼູຫຼາ, ມີລະດັບ, ແຖມຍັງເບົາອີກ. ເຈັດ, ມີລຳໂພງໃນຕົວ, ຊຶ່ງທາງເອເຊີໄດ້ໃສ່ຟີເຈີເພີ່ມລຳໂພງຢູ່ທາງດ້ານໜ້າຂອງຕົວເຄື່ອງ, ໂດຍມີລຳໂພງສອງຕົວຢູ່ນຳກັນ. ແປດ, ແບັດເຕີຣີສາມາດໃຊ້ງານໄດ້ເຖິງ 8 ຊົ່ວໂມງ, ມາພ້ອມກັບພອດເຊື່ອມຕໍ່ USB Type C 3.1. ເກົ້າ, ນ້ຳໜັກຂອງຕົວເຄື່ອງທັງສ່ວນຂອງໜ້າຈໍແທັບເລັດ ແລະ ຄີບອດ ລວມກັນແລ້ວຈະຢູ່ທີ່ 1.25 ກິໂລກຣາມ, ເປັນແທັບເລັດ Two in One ທີ່ບາງເບົາຫຼູຫຼາທີ່ສຸດ. 10, ມາພ້ອມກັບລະບົບປະຕິບັດການ Windows 10 Home ແລະ ຮອງຮັບການໃຊ້ງານຟີເຈີທີ່ສາມາດສະຫຼັບໜ້າຈໍເດັສທັອບ ແລະ ແທັບເລັດໃນລະຫວ່າງທີ່ກຳລັງໃຊ້ໂປຣແກຣມຢູ່. ນອກຈາກນີ້, ສະວິດອັນຟາ 12 ຍັງມີປາກກາໄວ້ສຳຜັດ, ຂຽນໂນ້ດ ຫຼື ແຕ້ມ, ຊຶ່ງສາມາດໃຊ້ແທນມືໄດ້ແບບຄ່ອງຕົວ, ອອກແບບມາເພື່ອການຂຽນທີ່ແມ່ນຍຳ.